ອ້ຍ ເມື່ອຍເດ້ ຍິງເຫັນໂອມໂຕບັກໃຫຍ່ເນາະ ເຫັນປະມານ 5 ໂລນີ້ແຫຼະ. ໝານເລີຍພີ່ນ້ອງເອີຍ ຫາໝ່ອງກາດລົມກໍຍາກອີ່ຫຼີ ຄ້ຳຫົວເຂົ່າໃສ່ເລີຍວ່າກີ້ນີ້. ໂຊກໝານ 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 ໂຊກໝານແລ້ວ ໂຊກໝານແລ້ວ. ຄັນຊຸມເຮົາໄດ້ໝູແລ້ວ ຊຸມເຮົາຊິໄປນຳດອກ ໂນນພູໂຕຊຸມເຈົ້າຂຶ້ນນະ ເຮົາຮູ້ໝົດ ໂນນພູໂຕນີ້ຊຸມເຈົ້າມາບໍ່ຖືກດອກ. ຄັນໂນນພູໂຕຊຸມເຈົ້າຂຶ້ນ ຈະຫຼັບຕາໄປກໍໄດ້ ໂນນພູນະ. ຄົນເຈົ້າຫົກຄົນ ຫົກຄົນ ບັງໃຫຍ່ໂຕດຽວ ພໍແລ້ວ ເອົາຫຍັງຫຼາຍ. ຄັບ ທັກທາຍສະບາຍດີ ຍິນດີເຂົ້າສູ່ຊ່ອງບຸນເຕີມບ້ານນາ ພີ່ນ້ອງເອີຍ. ຫາຢູ່ຫາກິນຄືເກົ່າ ມາກັບພານຈ່ອຍເພິ່ນເນາະ ເພິ່ນເລີຍ ເພິ່ນບໍ່ໄດ້ມານຳເດ້ ເອົາພານໃໝ່ມານຳອີກ ປ່ຽນພານໃໝ່ອີກ. ໄດ້ເລາະຢູ່ເດ້ ອັນນ້ອງແມັກໂຕນະ. ໂອເຄ ເພິ່ນເອົານ້ອງແມັກມາເດ້ພີ່ນ້ອງ ເຮົາສວນເຮົາລົມ ສວນນ້ອງຊາຍແລະແວັງບໍ່ນະ ສວນເສືອເຖົ້າແລະນ້ອງແກັບ ໄປຢາມກັບດັກພ້ອມພີ່ນ້ອງເອີຍ ແລ້ວກໍເລາະຫາຍິງພ້ອມ. ບໍ່ນອນຫຼາຍດອກຊຸດນີ້ ຄືນໜຶ່ງ ແລ້ວບໍ່ໄດ້ກໍແມ່ນເມືອ. ຕອນນີ້ຖ້າພານໂຕນ້ອງຊາຍເພິ່ນໄປຍິງນົກເຂົາຕາມທາງ ຈອດຖ້າ ອັນນີ້ເຮົາເຫັນນົກເຈົ້າ ຖ້າເພິ່ນເອົາປືນມາກ່ອນ ເພິ່ນບໍ່ທັນມາ ຖ້າມັນບໍ່ໄປກ່ອນໄດ໋ນີ້. ຢ່າລືມເຂົ້າໄປຕິດຕາມຊ່ອງເຟສບຸກເນາະ ເປັນພາສາໄທຄືກັນ ບຸນເຕີມບ້ານນາຄືກັນພີ່ນ້ອງ. ຢ່າລືມເດີ ຢ່າພາເບື່ອກັນເດ້ ເຂົ້າໄປກົດໄລກົດຕິດຕາມນີ້ເນາະ ຜູ້ໃດເບິ່ງກະເບິ່ງແຕ່ຕົ້ນກະໃຫ້ມັນຈົບເລີຍເດ້ພີ່ນ້ອງ ໃຫ້ຊ່ອງມັນຜ່ານໄວໆ ຊ່ອງຢູທູບນີ້ ກົດຕິດຕາມຫຼາຍໆ ພໍໄດ້ເປັນຊ່ອງໃຫຍ່ນຳເຂົາແດ່ ມີຊ່ອງນ້ອຍ ຍັງບໍ່ຄືບໜ້າໄປທາງໃດຢູ່ຊ່ອງກໍໄດ້. ໂທລະສັບກໍບໍ່ຢາກແຈ້ງນະ ຖ່າຍພີ່ນ້ອງເອີຍ ຕັດຕໍ່ເຄື່ອງດຽວ ຖ່າຍເຄື່ອງດຽວ ໜ້າຈໍແຕກເບິດ. ຍັງບໍ່ໄດ້ປັ້ນເຊົ້ານີ້ ບໍ່ມີແນວປັ້ນນີ້ ຖ້ານາຍພານມາກ່ອນ. ຕອນນີ້ຍັງຢູ່ທາງໃຫຍ່ທາງແດງ ຍັງບໍ່ທັນເຂົ້າດົງເຂົ້າພູເລີຍພີ່ນ້ອງ ໃກ້ຊິຮອດທາງແວ່. ຈັກນອນແລ້ວບໍ່? ພາກັນອອກມາແຕ່ ຕື່ນຕັ້ງແຕ່ 3 ໂມງພຸ້ນນະເນາະ. ໂຕກໍຕື່ນ 3 ໂມງບໍ່? ໂອ້ ເສືອເຖົ້າ ເສືອເຖົ້າແນ່ແວ່ງ ຊິເອົາໝໍ ເອົານາງລົມໝໍນັ້ນມາ ຖ້າຍິງ ແລ້ວໝໍນັ້ນກໍນັ້ນມາເລີຍ ໄປກ່ອນແລ້ວ ນົກກໍໄດ້ ໃນຂາເກັບນົກເຂົານະ. ຈັ່ງວ່າ ແມ່ນມັນຫານົກບໍ່? ກະຢູ່ປົກກະຕິມາບໍ່? ຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ແນວໃດ ໃສ່ລູກຫຼອກລູກຕັດກໍມີລະຫວາ? ມີນະ. ພໍໄດ້ເຈີບັກເວີບັກສາມສອງ. ນົກເຂົາຮ້ອງໝໍ ໄປເຫັນ ໄດ້ຍິນສຽງປືນໂຕ ເຮົາກໍອອກມາແຫຼະ ປັງ ໂອ້ ປືນລູກແມັກ ໃຜຍິງວະ? ກິນເຂົ້າກິນນ້ຳກ່ອນພີ່ນ້ອງ ຈັ່ງແຍກກັນ ແຍກໄປຄົນລະທີມພີ່ນ້ອງເອີຍ ສອງທີມມື້ນີ້ ມາກັນສີ່ຄົນ ເສືອເຖົ້າໄປກັບນ້ອງຊາຍ ສ່ວນເຮົາແຫຼະ ໄປກັບພານຈ່ອຍເພິ່ນ ໄປນຳມັນນ້ອງແມັກເພິ່ນ ເພິ່ນເອົາແມັກມາເດ້ມື້ນີ້ ເຮົານັ້ນລົມ ເສືອເຖົ້າກັບອັນນັ້ນແຫຼະ ແວັງກັບແກັບ ຕ່າງໄປຢາມກັບດັກເຮົາເລີຍມື້ນີ້. ຕອນນີ້ກໍກິນເຂົ້າກິນນ້ຳແລ້ວລຽບຮ້ອຍ ແລ້ວກໍດື່ມກາເຟຮ້ອນໆ ແລ້ວກໍພາກັນຍ່າງແລ້ວ ຂຶ້ນສັນພູແລ້ວພີ່ນ້ອງເອີຍ ຍ່າງໄປຫາຢາມກັບດັກ ແລ້ວກໍໄປຫາເລາະຍິງພ້ອມມື້ນີ້ ຊິໂຊກຊິໝານບໍ່. ບັນຍາກາດມື້ນີ້ ໂອ້ຍ ເຢັນຄັກຢູ່ພີ່ນ້ອງ ລົມກໍຊິແຮງກໍບໍ່ແຮງ ລົມແດດຄັກຢູ່. ພໍທີມງານບ້ານເຮົາມາທີມງານໜຶ່ງ ແຕ່ວ່າເຂົາບໍ່ໄດ້ຫຍັງ ເຂົານອນຄືນໜຶ່ງ. ຊຸມເຮົາກໍປະມານຄືນໜຶ່ງຫັ້ນແຫຼະເນາະ. ດັງໄຟຂຶ້ນໄດ໋ ມັນພົດ ກິນເຂົ້າແລ້ວກິນກາເຟລຸຍຕໍ່. ຄັນວ່າໝູຖືກແຫ້ວແລ້ວ ເຈົ້າມາ ເຈົ້າເອົາລົດໄຖເມືອໂລດ ໄດ້ຂຽນປ້າຍບອກເລີຍເດີ. ວ່າຂຽນວ່າ ຄົນລັກລົດໄຖ ຄົນລັກລົດໄຖ ວ່າແນວນີ້ ລັກລົດໄຖເມືອເດີ ວ່າແນວນີ້ ແລ້ວກໍແລ້ວ ຂຽນໝ່ອງນີ້ແຫຼະ ມາບໍ່ຂຽນບໍ່ໄດ້ໃດ ໄປທາງບໍ່ແມ່ນແລ້ວໃດ. ຄັນຊຸມເຮົາໄດ້ໝູແລ້ວ ຊຸມເຮົາຊິໄປນຳດອກ ໂນນພູໂຕຊຸມເຈົ້າຂຶ້ນນະ ເຮົາຮູ້ໝົດ ໂນນພູໂຕນີ້ຊຸມເຈົ້າມາບໍ່ຖືກດອກ. ຄັນໂນນພູໂຕຊຸມເຈົ້າຂຶ້ນ ຈະຫຼັບຕາໄປກໍໄດ້ ໂນນພູນະ. ບໍ່ໃຫ້ຫຼົງ ຄົນຢູ່ຈຸດໃດຈຸດໃດຮູ້ໝົດ. ຮູ້ຮອດໝ່ອງນັ່ງຂີ້ພຸ້ນເນາະ. ປີກນົກເຫຼືອງໂຕໜຶ່ງເດ້ ນາຍພານຈອຍເພິ່ນໄດ້ນີ້ ເພິ່ນໄດ້ແລ້ວ ປືນແມັກເພິ່ນຍິງແປ້ງ ເພາະວ່າຊິເຂົ້າໄປຍິງແລ້ວ ເພິ່ນຍິງ ແລ້ວຍ່າງອອກມາ ໄດ້ໂຕໜຶ່ງ ດາດປາກຍ້ອນເລີຍໄດ໋ນະ. ລົ້ມມັນສັດໃຫຍ່ແລ້ວບໍ່? ແມັກຍັງເນາະ ໄດ້ລົ້ມແຕ່ໄກ່ເນາະ. ລົ້ມມື້ນີ້ແຫຼະ ລົ້ມມື້ນີ້ແຫຼະ. 12 ໂມງຍັງບໍ່ໄດ້ສັດເລີຍພີ່ນ້ອງເອີຍ ນົກໂຕໜຶ່ງກໍຍັງບໍ່ໄດ້ ບໍ່ພໍ້ເລີຍ ເລາະສັນພູໂຕນີ້ ແຕ່ເຮົາເລາະບໍ່ທັນສຸດ ຫາກະຊິເຄິ່ງ. ຕອນນີ້ໃຫ້ພານຈອຍເພິ່ນໄປກ່ອນ. ຝົນກໍຊິຄຶ້ມໆ ພີ່ນ້ອງ ໂອ້ ຄືຝົນຢາກຕົກ ບໍ່ຢາກຄັກປານໃດແຫຼະ ຝົນຕົກ ມືດຄຶ້ມໆ ມາເລີຍນີ້. ຫາກແຕ່ວ່າ ຖ້າຝົນບໍ່ຕົກມື້ແລງນີ້ ເຮົາຊິການສັນໂຕນີ້ແຫຼະ ສັນພູໂຕນີ້ແຫຼະ ອາດຊິມີຫຼຸ້ນຢູ່ພີ່ນ້ອງ. ຢ່າລືມເຂົ້າໄປຕິດຕາມຊ່ອງເຟສບຸກນີ້ເດີພີ່ນ້ອງເດີ ບຸນເຕີມບ້ານນາຄືເກົ່າ ຊ່ອງເຟສບຸກກໍໄດ້. ຊ່ອງເຮົາກໍເປັນຊ່ອງນ້ອຍໆ ພີ່ນ້ອງເອີຍ ຊ່ອງບໍ່ໃຫຍ່. ປີໜ້ານີ້ກໍອາດຊິໄດ້ປະແຫຼະ ຊ່ອງຢູທູບກໍ ເພາະວ່າຊິໄດ້ໄປຫາເງິນຢູ່ຝັ່ງໄທເດ້ພີ່ນ້ອງເອີຍ ພໍໄດ້ເຮັດເຮືອນເຮັດຊານ ພໍໄດ້ມາເຮັດເຮືອນໃຫ້ລູກຢູ່. ຢູ່ບ້ານກໍບໍ່ມີລາຍໄດ້ອີ່ຫຍັງພີ່ນ້ອງເອີຍ ເຮັດມັນກໍບໍ່ພໍໄດ້ ປູກຫຼາຍກໍລາຄາມັນລົງ ປູກນ້ອຍພັດລາຄາມັນຂຶ້ນ ຈັກຊິແນວໃດ. ຢູ່ລາວເຮົານີ້ບໍ່ພໍໄດ້ ພຸ້ນລະ ຊິໄປເມືອງໄທພຸ້ນລະ ໄປເພິ່ງພາອາໄສພີ່ນ້ອງທາງຝັ່ງພຸ້ນນີ້ແຫຼະ ໄປອາໄສແຜ່ນດິນເພິ່ນຢູ່ອີກພີ່ນ້ອງເອີຍ ໄປກັບເມຍບາດນີ້. ນາຍພານພາບຸຂຶ້ນພູສູງສຸດເລີຍນີ້ ໂອ້ ໜ່ວຍພູກວ່ານັ້ນກໍໜ່ວຍພູ ຈອມໂຕນີ້ມີສັນຍານເດ້ ເຕັມສັນຍານເດ້. ປ່າໄມ້ກໍໝົດແລ້ວ ລົດຟອດເຂົາຂຶ້ນມາເອົາໝົດແລ້ວ ໝົດແລ້ວນະ ປະເທດລາວນີ້. ສູງເຕີບເນາະ ໄດ້ບໍ່ 500 ແມັດນີ້ ປະມານ 500 600 ແມັດພຸ້ນແຫຼະເນາະ ເລິກອີ່ຫຼີເດ້. ເມື່ອຍເລາະເລີຍພີ່ນ້ອງເອີຍ ບໍ່ພໍ້ເລີຍ ເລາະຕັ້ງແຕ່ເຊົ້າໆພຸ້ນ ຈົນອັນນີ້ກໍ 4 ໂມງເຄິ່ງເລີຍ ບໍ່ພໍ້ສັດ ພໍ້ລິງໝູ່ດຽວກໍບໍ່ໄດ້ແອ້ມມັນຊ້ຳ. ໝໍນັ້ນຍັງໄປລັດ ລັດແລງ ເມື່ອຍແຫຼະ ໜາວກໍໜາວ ລົມກໍແຮງ ເທິງພູນີ້ ດັງໄຟ ດັງໄຟຜິງ ໜາວເດືອນ 11 ພີ່ນ້ອງເອີຍ. ພິລຶກບໍ່ລົມ ແນວເບິ່ງຕົ້ນໄມ້ກໍຈົນຢາກຫັກພຸ້ນແຫຼະ ແຕ່ລະຕົ້ນກໍໄດ້ ລົມອູ້ ອູ້ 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 ອູ້ຢູ່. ໂອ້ ມື້ແລງມີແຕ່ຊິກ້ານແຫຼະ ມື້ແລງກ້ານກໍບໍ່ຢາກຄັກປານໃດ ລົມແຮງ ມັນ ສັດມັນກໍຄືວ່າແຫຼະ ມັນຢາກລັກພີ່ນ້ອງເອີຍ ລົມ ສັດມັນບໍ່ຄ່ອຍຂຶ້ນສັນພູ. ເມື່ອຍແຫຼະ ພັກຜ່ອນກ່ອນບັດນີ້ ມີແຕ່ຕອນແລງກໍຊິກ້ານເລາະລົງໄປໃສ່ຫ້ວຍພຸ້ນແຫຼະ ຫ້ວຍໂລມພຸ້ນແຫຼະ. ໂອ້ຍ ນັ່ງເວົ້າພື້ນກັນບັດນີ້ ເຫັນບໍ່ ກໍອອກໃນຄລິບ. ໂອ້ ການລິ ຄົນເຈົ້າຫົກຄົນ ຫົກຄົນ ບາງໃຫຍ່ໂຕດຽວ. ພໍແລ້ວ ເອົາຫຍັງຫຼາຍ ຊິກິນອັນຖຽງເຂົາພໍລະພອນນັ້ນກໍບໍ່ເນາະ. ຊິກິນອັນຫຍັງ ຕົວໜູ ກົບ ຕົວກົບ ກົບກັບໜູ ຄົວໃສ່ນຳກັນ ກົບກັບໜູຄົວໃສ່ກັນເລີຍ. ຈອກກາເຟ ຕົ້ມກາເຟກິນ ເອີ ຄ່ຳໆພຸ້ນແຫຼະ ກ້ານແລ້ວກໍຕົ້ມກາເຟກິນເນາະ. ວຽກບໍ່ໄດ້ໄມ້ບໍ່ລົ້ມ ທ່ຽວຕົ້ມແຕ່ກາເຟພີ່ນ້ອງເອີຍ. ຂ້ອຍມວຍກໍມັກລາຍການເດີ ເພິ່ນ ເສຍເຖົ້າກໍໄປດຸ ກໍຍັງຫຼົງທາງຢູ່ ຫຼົງ ເສຍເຖົ້າໄປກັບກູ ໂອ້ຍ ກຸນກັບບັກຄຳ ເອີ ບ້າ ຂ້ອຍມວຍກັບບັກມ່ວງ ໂຄດເກີນ ຫົກຈົນເຈັດ ເຈັດພຸ້ນ ໄດ້ບາງຕົວດຽວ ເຈັດ ກັບບັກຄຳກໍສອງແຫຼະ ກູກັບເສຍເຖົ້າກໍສີ່ແຫຼະ ພໍບັກນິວບັກມ່ວງ ຕອນນັ້ນຍັງບໍ່ໄດ້ຫຍັງເລີຍ ເຂົ້າໄປສາມຄົນ ບໍ່ໄດ້ຍ້ອນຝົນຕົກຫັ້ນ ແຕ່ວ່າສູ້ກໍໄດ້ ອື່ນກໍບໍ່ໄດ້ ນ້ອງກິນສອງໄດ້ຕົວດຽວ ເກືອບບໍ່ໄດ້ຫຍັງອີກກໍໄດ້ ບໍ່ ຄັນບໍ່ລົງທາງກໍຊິໄດ້ຫຼາຍຢູ່. ໂອ້ ຊິກາດເຂົາແບ່ງຊັ້ນປັນສ່ວນໃຫ້ ແຕ່ກູກາດຫ້ວຍ. ຂຶ້ນເທິງຊັ້ນກ່ອນໜ້ອຍໜຶ່ງ ກາດປະມານ 8 ໂມງເຮົາລົງເນາະ 8 ໂມງ 9 ໂມງເຮົາລົງຫ້ວຍ 10 ໂມງ ເລາະຫ້ວຍຮອດລົດເລີຍ. ລົງທາງຊ້ຳ ລົງທາງ ລົງເຈີຫ້ວຍປະຕູ ໂອ້ໂຫ ມັນນານ ຍ່າງຂຶ້ນໄປຫາລົດ ເພາະວ່າໃຜກໍມາຖ້າກັນຢູ່ລົດ. ບໍ່ແຮງເລີຍ ຍ່າງໂຄ້ງເນາະ. ໂຄ້ງພຸ້ນຂຶ້ນນະພີ່ ລົດຈອດຢູ່ເທິງສອງຫ້ອງ ຄິດເອົາ ກູຈະມາເປີດ ເທິງສອງຫ້ອງອັນນັ້ນເດ້. ເອີ ເຫັນແລ້ວ. ສອງຫ້ອງ ຫ້ອງກະແມ່ນນັ້ນເດ້. ມັນນານ ເພາະວ່າໃຜກໍມາ ແຕ່ວ່າພຸ້ນ ບໍ່ ລົດຈອດທຽງພົນລະພອນ. ຈອດຢູ່ທຽງພົນລະພອນບໍ່? ຍັງໄຄເດ້ ນັ່ງຂຶ້ນມາພີ້ ບໍ່ໄກ. ເອົາລະ ລົມເນາະ ລົມໂພດລົມໄພເລີຍ. ຕອນນີ້ໄດ້ເວລາ 7 ໂມງ 6 ໂມງເຄິ່ງນຳ ຕະຫຼອດ 7 ໂມງຊ້ຳ ຕຽມແລ້ວນີ້ 8 ໂມງຈັ່ງການເນາະ ຫົວໜ້າ. ຍັງບໍ່ທັນກິນເຂົ້າແລງພີ່ນ້ອງເອີຍ ໜາວ ໜາວ ໜາວວ່າຊັ້ນ. ນີ້ ດັງໄຟລຸກທຶນໆໆ ໃຄແຕ່ວ່າດັງໄຟກໍສະບາຍນີ້ພີ່ນ້ອງເອີຍ ມັນແຫ້ງ ໜາວເດືອນ 11 ອັນນີ້ແຫຼະເຂົາວ່າເດືອນ 11 ຫົວລົມຕອງ ເດືອນ 12 ຫົວລົມຕ່າວ. ຜູ້ໃດບໍ່ທັນມີລູກມີເມຍກໍພາເອົາໄດ້ປີນີ້ ໜາວແຕ່ຫົວປີເລີຍນີ້. ໃຄຢູ່ໝໍນີ້ສາມຄົນເລີຍລູກ ຄືຊິບໍ່ໜາວປານໃດບໍ່? ໜາວບໍ່? ໄປການບໍ່ໄດ້ໜາວ ເມືອເຮືອນແລ້ວບໍ່ໜາວເນາະ. ພຸ້ນແຫຼະ ໄປຫາການ ບາງເທື່ອໄດ້ບາງນ້ອຍ ໄດ້ໜູໄດ້ໜີ ກັບພາກັນຊິລາບກິນເຂົ້າແລງພີ່ນ້ອງເອີຍ. ຕອນນີ້ດັງໄຟຜິງກ່ອນ ຕົ້ມນ້ຳກິນກາເຟກ່ອນ. ເຮັດພົດປລອກປລອກປລອກ ຕົດແລ້ວ ພົດແລ້ວໄດ໋ນີ້ໄດ໋ ຈັດການແມ່. ນີ້ເຮົາຍິງເຫັດອົມພີ່ນ້ອງເອີຍ. ໂອ້ຍ ເມື່ອຍເດ້ ຍິງເຫັດອົມໂຕບັກໃຫຍ່ເນາະ ເຫັນປະມານ 5 ໂລນັ້ນແຫຼະ. ມາແລ້ວພີ່ນ້ອງເອີຍ ຫາໝ່ອງກາດລົມກໍຍາກອີ່ຫຼີ ຄ້ຳຫົວເຂົ່າໃສ່ເລີຍວ່າກີ້ນີ້. ໂຊກໝານ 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 ໂຊກໝານແລ້ວ ໂຊກໝານແລ້ວ ໂຊກໝານແລ້ວພີ່ນ້ອງ. ໂອ້ ໃຫຍ່ເນາະ ເຫັນເຖິກຊ້ຳ. ປາດ ຫຼຸດແລ້ວ ຫອມກຸບເນາະ ງ່ອຍລົງຄັກແທ້ເນາະ. ປາດໂທ້ ຫົກອີ່ຫຼີລົງໄປເອົາກໍ ປາດໂທ້ ວ່າອີ່ຫຍັງກໍ ຂີ້ໄມ້ຕົກຂວາບ ຂວາບ ຂວາບ ແນ່ ເອົ້າ ໂອ້ໂຫ ເຫັນອົມຕົວນີ້ ເພິ່ນໄປກາຍ ເພິ່ນໄປກ່ອນເດ້ ນາຍພານເພິ່ນໄປກ່ອນ ເພິ່ນກາຍ ໂອ້ຍ ໃສ່ແລ້ວ ແຕ່ພີ້ກໍໄດ້. ສະບາຍດີຕອນເຊົ້າເນາະ ນີ້ເຮົາກໍເລີກການແລ້ວ ເຊົ້ານີ້ຈົດແຈ້ງເລີຍພີ່ນ້ອງເອີຍ ກໍມີແຕ່ຫາເລາະຍິງແຫຼະ ໃຫ້ຫົວໜ້າຈ່ອຍເພິ່ນຢູ່ແຄມ ໜຶ້ງເຂົ້າເຮັດກິນ ເຮົາມາຫາເລາະຍິງນົກເຂົາ ແລ້ວກໍຍິງນົກເຫຼືອງ ເຮົາກໍໄດ້ນົກສອງໂຕພີ່ນ້ອງ. ເມື່ອຄືນເຮົາໄດ້ເຫັນອົມໂຕໜຶ່ງ ແລ້ວກະໂຕທີສອງບໍ່ທັນຍິງພີ່ນ້ອງ ແລ້ວກະໄດ້ນົກຄໍອີກສອງໂຕເມື່ອຄືນ. ມີແຕ່ລໍລຸ້ນສອງພໍ່ລູກພຸ້ນແຫຼະ ນ້ອງຊາຍກັບເສືອເຖົ້າ ເພິ່ນຂຶ້ນໄປຢາມກັບດັກໂນນພຸ້ນ ຕັ້ງແຕ່ມື້ວານຍັງບໍ່ທັນມາພີ່ນ້ອງ ວ່າຊິໄດ້ຫຍັງມາໂຮມກັນ. ແຕ່ຊຸມເຮົາຫາໝານຢູ່ ເຫັນໂຕໜຶ່ງນົກສີ່ຫ້າໂຕພຸ້ນແຫຼະ ເຫັນອົມກໍປະມານ 5 ໂລພີ່ນ້ອງ ໃຫຍ່ອີ່ຫຼີເຫັນເຖິກ ຖືວ່າບໍ່ພາວ ສ່ວນນີ້ກໍໂອເຄຢູ່ ພໍໄດ້ດາດປາກພີ່ນ້ອງ. ນົກເຂົາຄັນຫຼາຍຢູ່ ແຕ່ວ່າມັນແປ້ນ ເຮົາຕໍ່ໂທລະສັບມັນບໍ່ຄ່ອຍດັງພີ່ນ້ອງ ເລີຍໄດ້ນົກເຂົາໂຕໜຶ່ງ ແລ້ວກໍນົກເຫຼືອງໂຕໜຶ່ງຕອນເຊົ້າ. ແນວໃດ ແມັກເຮົາທຳງານຢູ່ບໍ່ມື້ຄືນນີ້? ບໍ່ໄດ້ທຳງານ ບໍ່ໄດ້ທຳງານ ມີແຕ່ລົມ ມີແຕ່ລົມອູ້ໆ ພີ່ນ້ອງເອີຍ ການກໍໄດ້ ການຍາກການຊາອີ່ຫຼີມື້ຄືນນີ້ ປົບງ່າໄມ້ຢູ່. ຢາກແຂງບໍ່ເຂົ້າ? ຖືວ່າໃຫຍ່ເຕີບເບິ່ງນີ້. ເຮົາບໍ່ໄດ້ຕຸ້ຍບໍ່ໄດ້ເຫັນ. ບໍ່ຕຸ້ຍບໍ່? ບໍ່ຕຸ້ຍ ບໍ່ຕຸ້ຍ ເຫັນຊິບໍ່ໄດ້ ເຫັນປໍອີ່ຫຼີ. ເຫັນເຖິກ ນ້ອງເອີຍ. ໝານ ໝານ ໝານ. ແລ້ວສອງພໍ່ລູກຍັງບໍ່ມາ ແມ່ນເຂົາຫາໝູບໍ່ເຮີ້ຍ? ສອງພໍ່ລູກເພິ່ນກຳລັງມາ ພີ່ນ້ອງເອີຍ. ເມືອໄດ້ບັດນີ້ໄດ້ ຊຸມເພິ່ນກໍບໍ່ໄດ້ຫຍັງມາເປົ່າ ມີແຕ່ຊຸມເຮົາແຫຼະໄດ້ແດ່. ພຸ້ນແຫຼະ ມື້ໜ້າມີເວລາມາໃໝ່ອີກ ພີ່ນ້ອງເອີຍ. ຕອນນີ້ກໍຮອດທາງໃຫຍ່ທາງແດງແລ້ວ ພີ່ນ້ອງ. ເຫັນໄດ ຄືຢູ່ບໍ່ ຈັບປືນແວ່ງນະ? ຊິເພິ່ນເພາະໝູກໍບໍ່ໄດ້ຍິງ ພີ່ນ້ອງເອີຍ. ສອງພໍ່ລູກຊິເພິ່ນ ໄປເມືອບາດນີ້.